ບໍ່? ໄອ້ ຍົກຂຶ້ນມາບັດ ເຫັນບໍ່? ໂອ້ ມີຖົງຢາງບາດ ອີຫຍັງຫັ້ນນະ? ນີ້ກົບ ໂອ້ຍ ສ່ວນທີ່ເຫຼືອກະ ເຈົ້າຊິຊື້ຫຍັງ ຫຼືວ່າໃຫ້ແມ່ເກັບກະແລ້ວແຕ່ເນາະ. ໂດຍ ໂດຍ. ແຕ່ທີ່ບ່າວໄລຢາກໃຫ້ຊື້ຫຼັກໆຕອນນີ້ກະສົ້ງຂາຍາວເດີ. ໂດຍ. ນີ້ແຫຼະ ໃສ່ແນວນີ້ມັນກະສະບາຍ ມັນກະບໍ່ໜາວ. ອັນນີ້ຢູ່ບໍ່ໄຫວເດ້ ໜາວເດີ. ໂດຍ ໂດຍ. ເອົາ ສາມີແຕ່ຢາກໃຫ້ນ້ອງທັງສອງຂອບບຸນຂອບຄຸນທາງພໍ່ບຸນທົງເພິ່ນແດ່ເດີ. ຂອບບຸນຂອບຄຸນເດີພໍ່ບຸນທົງ. ຍົກມືຂຶ້ນເດີ ພໍ່ກັບແມ່. ໂດຍ. ໃຫ້ຢູ່ດີມີແຮງ ສົມປາດຖະໜາ ຊ່ອຍນ້ອງອຶ່ງນ້ອງຕັນ ໃຫ້ເຈົ້າລ່ຳລວຍ ໄປໃສມາໃສ. ພີ່ນ້ອງເອີຍ ຢູ່ໃນທົ່ງນາ ພີ່ນ້ອງເອີຍ ໜາວ ໃສ່ເສື້ອສອງສາມຊ້ອນພຸ້ນ ພີ່ນ້ອງເອີຍ ມື້ນີ້ ເພື່ອເຮົາຂີ່ລົດຈັກເມືອໄກເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ ກໍຍັງຢູ່ບ້ານນ້ອງອຶ່ງຢູ່ເນາະ ພີ່ນ້ອງເອີຍ ນ້ອງອຶ່ງ ນ້ອງຕັນເນາະ ພີ່ນ້ອງເອີຍ. ມື້ນີ້ກະມີແນວມາເຊີໄພຣເພິ່ນຢູ່ເນາະ ພີ່ນ້ອງເອີຍ ອາດຈະເປັນສິ່ງທີ່ເພິ່ນບໍ່ເຄີຍໄດ້ເລີຍກະເປັນໄດ້ ອາດຈະເຄີຍໄດ້ຢູ່ ແຕ່ກະນານໆທີເນາະ ພີ່ນ້ອງເອີຍ. ມື້ນີ້ກະບ່າວໄລມີແນວມາເຊີໄພຣນ້ອງເພິ່ນຢູ່ເນາະ ພີ່ນ້ອງເອີຍ. ດຽວຖ້າໄປເບິ່ງຄວາມຮູ້ສຶກນຳກັນເນາະ ພີ່ນ້ອງເອີຍ ວ່າຫຼັງຈາກທີ່ເພິ່ນເຫັນແລ້ວ ນ້ອງເພິ່ນໄດ້ຮັບແລ້ວເນາະ ນ້ອງເພິ່ນຊິມີຄວາມຮູ້ສຶກແນວໃດເນາະ ພີ່ນ້ອງເອີຍ. ບ່າວໄລໄດ້ຕຽມໄວ້ໃຫ້ນ້ອງເພິ່ນແລ້ວ ພີ່ນ້ອງເອີຍ. ນີ້ແຫຼະ ຢູ່ແຖວໆນີ້ແຫຼະ ພີ່ນ້ອງເອີຍ. ດຽວໃຫ້ນ້ອງເພິ່ນຄຸຍກັບນ້ອງນິວແລ້ວກ່ອນເນາະ ພີ່ນ້ອງເອີຍ. ດຽວບ່າວໄລຊິເອີ້ນເພິ່ນມາເນາະ ເຮັດເຊີໄພຣເພິ່ນກ່ອນ ພີ່ນ້ອງເອີຍ. ບໍ່ວ່າກັນເດີເນາະ ພີ່ນ້ອງເອີຍ ເພາະວ່າເຮັດໃຫ້ມັນມີສີສັນໃນຄລິບເຮົານີ້ແຫຼະ ພີ່ນ້ອງເອີຍ. ມ່ວນຊື່ນເຮຮາເນາະ ພີ່ນ້ອງເອີຍ. ມີແຕ່ເຮົານັ່ງເວົ້າກັນລົມກັນກະ ມັນກະເຮັດໃຫ້ FC ຜູ້ເບິ່ງເພິ່ນກະບໍ່ຢາກເບິ່ງ ເບື່ອເນາະ ພີ່ນ້ອງ. ເຮົາກະເຮັດສິ່ງແປກໃໝ່ ເຮັດຄອນເທັນໃໝ່ໆອອກມານຳເນາະ ພີ່ນ້ອງເອີຍ. ແລ້ວກະຊິເຂົ້າໄປຖາມທາງພໍ່ເພິ່ນນຳເນາະ ພີ່ນ້ອງເອີຍ ເລື່ອງອັນໄມ້ເນາະ ພີ່ນ້ອງເອີຍ. ເພາະວ່າຊິໄດ້ໃຫ້ເພິ່ນດຳເນີນການເລີຍມື້ອື່ນເນາະ ພີ່ນ້ອງເອີຍ. ຣີບເຮັດໃຫ້ນ້ອງເພິ່ນໄດ້ຢູ່ໄດ້ເຊົາ ໝ່ອງພັກອາໄສ ຢູ່ໝ່ອງສຸດສະບາຍແດ່ເນາະ ພີ່ນ້ອງເອີຍ. ຊິບໍ່ໄດ້ລະແວງໃນລົມໃນຫຍັງ ກະພະຍາຍາມຢູ່ ທາງບ່າວໄລກະ ພີ່ນ້ອງເອີຍ ເລັ່ງຢູ່ເນາະ. ຫຼັກໆກະຕ້ອງເສົາແຫຼະມາກ່ອນ ພີ່ນ້ອງ ເພາະວ່າເສົາຢູ່ໃນຮ້ານນີ້ ມັນບໍ່ມີເນາະ ພີ່ນ້ອງເອີຍ. ມີແຕ່ໄມ້ ພວກໄມ້ເຄືອງ ໄມ້ເສັ້ນ ໄມ້ອີ່ຫຍັງນະ ມີເບິດ ພີ່ນ້ອງເອີຍ. ເສົານະ ຄັນເສົາໃນຮ້ານກະມີແຕ່ເສົາປູນຫັ້ນແຫຼະ ພີ່ນ້ອງເອີຍ. ເສົາປູນ ບັດຄັນເຮົາຊິເຮັດເປັນເສົາປູນ ບັດຄືເຮົາຮູ້ກັນແຫຼະເນາະ ພີ່ນ້ອງເອີຍ ເພາະວ່ານ້ອງເພິ່ນບໍ່ໄດ້ຢູ່ໃນໝູ່ບ້ານເນາະ ພີ່ນ້ອງເອີຍ ຢູ່ໃນນາ ຢູ່ໃນໂຄກ ຟືນໄຟກໍມາບໍ່ເຖິງເນາະ ພີ່ນ້ອງເອີຍ. ກໍເລີຍເຮັດໃຫ້ການທີ່ເຮົາຊິເຮັດ ເປັນເສົາດິນເສົາຫຍັງກະ ມັນກະລຳບາກຢູ່ເດ້ພີ່ນ້ອງເອີຍ. ຄັນເສົາດິນນີ້ຕັດຫັ້ນຕັດນີ້ ມັນກະຕ້ອງໃຊ້ໄຟໃຊ້ຫີນເຈ້ຍອີ່ຫຍັງເນາະພີ່ນ້ອງເອີຍ. ສ່ວນຫຼາຍຫັ້ນນະພີ່ນ້ອງເອີຍ. ແຕ່ໄມ້ນີ້ກະຄືເຮົາເຮັດ ອັນນີ້ໄມ້ຖຽງທຳມະດາ ຄືບ່າວໄລເຮັດນະ ເຮັດຖຽງນາບ່າວໄລກະບໍ່ໄດ້ກົບບໍ່ໄດ້ຫຍັງເດ້ພີ່ນ້ອງເອີຍ. ກະຈັບໃສ່ ຈັບໃສ່ ອັນກະໃສ່ ແທກໃສ່ເອົາເນາະພີ່ນ້ອງ. ກະພໍຂຶ້ນເປັນຮູບເປັນຮ່າງແລ້ວກະງາມພໍຢູ່ຢູ່ເນາະພີ່ນ້ອງເອີຍ. ແຕ່ກະບໍ່ເຖິງຂັ້ນວ່າງາມດູດາດອກພີ່ນ້ອງເອີຍ. ແລ້ວກະໄອ້ໃສ່ແລ້ວ ແລ້ວກະໃສ່ຝາໄມ້ກະຈາດເຂົ້າໄປ ແລ້ວກະແອ້ມ ກະອຸ່ນຢູ່ ພໍຢູ່ຢູ່ເນາະພີ່ນ້ອງເອີຍ. ແຕ່ກະຄືທາງນ້ອງເພິ່ນນີ້ກະໄດ້ ທາງບ່າວໄລກະໄດ້ປຶກສາທາງບ່າວຕູນ ທາງທີມງານຫຼາຍໆຄົນແລ້ວເນາະພີ່ນ້ອງເອີຍ. ໝູ່ຄູ່ກະວ່າເອົາເປັນໄມ້ ເອົາເປັນໄມ້ເປັນຫຍັງກະດີທີ່ສຸດແຫຼະພີ່ນ້ອງເອີຍ ເພາະວ່າເຮົາຢູ່ໃນປ່າໃນດົງ ຟືນໄຟມັນບໍ່ອຳນວຍຄວາມສະດວກເນາະພີ່ນ້ອງເອີຍ. ທີແລກບ່າວໄລວ່າ ເອົາ ຄັນເຮັດຖຽງນີ້ ໃຫ້ທາງພໍ່ລາວຄ່ອຍເຮັດຄ່ອຍຫຍັງໄປນີ້ ໂອ້ ຄືຊິບໍ່ໄດ້ດອກພີ່ນ້ອງເອີຍ. ຕ້ອງຈ້າງຊ່າງຄືກັນພີ່ນ້ອງເອີຍ ຕ້ອງງົບຄ່າຊ່າງມານຳແຫຼະພີ່ນ້ອງເອີຍ ບາດນີ້ເນາະ ງົບຄ່າຊົງຄ່າຊ່າງນຳບາດນີ້ ເພາະວ່າພໍ່ລາວນີ້ເບິ່ງກະຄືຊິບໍ່ປານໃດດອກ ເຮັດຖຽງເຮັດເຮືອນເຮັດຊານນີ້ກະເນາະພີ່ນ້ອງ ແຕ່ວ່າເຮັດຖຽງເຮັດອັນນັ້ນທຳມະດາ ນ້ອຍໆທຳມະດານີ້ກະ ງົບກະຄືຊິບໍ່ແພງດອກເນາະພີ່ນ້ອງ ຄັນຢ່າງສູງສຸດແພງສຸດກະເສົາຫົກຕົ້ນນີ້ກະ ຖຽງນານີ້ກະຊິຢູ່ໃນປະມານຈັກ 10 ນີ້ແຫຼະເນາະພີ່ນ້ອງ ຢູ່ໃນ 10 ນີ້ແຫຼະ ຢູ່ໃນ 10 ເນາະ ເຮົາເວົ້າເຜື່ອໄວ້ພີ່ນ້ອງ ຄັນໄດ້ລົດກວ່າຫັ້ນກະຄືຊິດີເນາະ ດຽວຖາມເບິ່ງນຳກັນອີກທີເນາະ. ດຽວຈັ່ງຊິເຂົ້າໄປຖາມເລື່ອງໄມ້ຕອກຂອກຕານຳທາງພໍ່ນ້ອງເພິ່ນກ່ອນເນາະພີ່ນ້ອງເອີຍ. ໄປ ດຽວເຂົ້າໄປຖາມນຳກັນເລີຍເນາະ. ໄປພີ່ນ້ອງເອີຍ ສະບາຍດີເດີ ສະບາຍດີ ສະບາຍດີເນາະ ເນາະ ເຮັດຮາວ ໃຊ້ຮາວຊິໄປຕັດໄດ້ຊະ ບໍ່ໄດ້ເອົາຊ້ຳ ແໝ ຕັດເມື່ອຍຊື່ໆເນາະ ເອົາໄມ້ນີ້ແຫຼະມັນຈັ່ງຄັກ ໜາວບໍ່? ໃຊ້ວ່າບໍ່ໜາວ ໂອ້ຍ ອ້າຍ ອັນເລື່ອງເສົານະ ເລື່ອງເສົານະ ມາພີ້ກໍໄດ້ລະ ອັນເຮົາວ່າຢາກໃຫ້ເຈົ້າໄປຖາມນຳທີ່ໝ່ອງເຈົ້າເວົ້າ ແລ້ວກະ ໂດຍ ເຮົາຢາກໃຫ້ເຈົ້າຜ່າເປັນສາມຫຼ່ຽມເອົາຫັ້ນນະ. ໂດຍ ເພາະວ່າເຮົາໄປເບິ່ງໃນຮ້ານນະ ມັນບໍ່ມີທີ່ວ່າເສົາໄມ້ແບບເຮົາຊື້ເອົາເລີຍນະ ມັນມີພວກໄມ້ເຄື່ອງໄມ້ຫຍັງມັນມີຢູ່. ໂດຍ ມີແຕ່ວ່າມື້ແລງເດີ ມື້ແລງນີ້ໃຫ້ເຈົ້າເຂົ້າໄປຖາມ ເມືອຖາມເພິ່ນໄດ້ບໍ່? ໄດ້. ມື້ອື່ນແຫຼະ ດຳເນີນການເລີຍເນາະ ເພາະວ່າ ໂດຍ ທາງບ່າວໄລກໍຢາກເຮັດໃຫ້ມັນໄດ້ຢູ່ໄດ້ເຊົາໄວໆ ພີ່ນ້ອງເອີຍ. ເພາະວ່າງົບກະມາເພີ່ມອີກແລ້ວ 10 ລ້ານ ຢູ່ນຳເຮົານີ້. ໂດຍ ທາງນ້ອງເພິ່ນໄດ້ບອກຢູ່ບໍ່? ໂດຍ ບອກຢູ່ເນາະ. ແມ່ນ. ແລ້ວກະຊິໄດ້ອັນດຳເນີນການເຮັດອີ່ຫຍັງເລີຍເນາະ. ແມ່ນ. ໃຫ້ມັນໄດ້ຢູ່ໄດ້ເຊົາໄວໆນີ້ແຫຼະ. ໂດຍ ອີ່ໂຕນນ້ອງໆເພິ່ນນີ້ແຫຼະ ຢູ່ໃນຖຽງເຊນີ້. ແຕ່ວ່າເດ້ ບ່າວໄລ ໄອ້ ໂດຍ ເຮັດໄມ້ເຄື່ອງໄມ້ຫຍັງມັນນີ້ເດ້ ຄັນຖ້າວ່າມີຢູ່ພີ້ກະເອົາເລີຍບໍ່ ຫຼືວ່າຊິອັນນັ້ນ? ມັນຊິບໍ່ຊ້າບໍ່ ຫຼືວ່າມັນມີເພິ່ນຜ່າໄວ້ຢູ່ແລ້ວ? ບໍ່ແຫຼະ ມີແຕ່ຄັນໄດ້ກໍມີແຕ່ເປັນຕົ້ນນີ້ແຫຼະ ຜ່າເອົາເອງ. ເຈົ້າຊິຜ່າເອົາເອງລະ ດົນບໍ່ລະ? ກະ ຄັນມັນບໍ່ ອັນນີ້ຈັກຍັງບໍ່ຊອກ ກະຊິບໍ່ດົນປານໃດ ຄືວ່າແຫຼະ. ປະມານຈັກມື້? ປະມານ 6-7 ວັນນີ້ກໍຖືວ່າ 6-7 ວັນນີ້ໄດ້ບໍ່? ກໍຊິໄດ້ປະມານນັ້ນ. ໄມ້ເຄື່ອງໄມ້ຫຍັງນີ້ ຄັນໄດ້ນີ້ເຈົ້າຊິຜ່າເອົາເອງບໍ່? ໂດຍ ແຕ່ວ່າ ເພາະວ່າຢາກ ເອົ້າ ອັນນີ້ກໍຂຶ້ນ ແມ່ນໆ ຄັນໄດ້ແນວນັ້ນກໍດີໄດ ປະຢັດງົບແນວໃດ ຄື ໂດຍ ບ່າວໄລເວົ້າຜ່ານໆ ໂດຍ ມາແລ້ວ ຖ້າມັນເຫຼືອງົບມາ ເຫຼືອຈາກພຽງກະ ພວກນ້ອງໆນີ້ກໍຢາກແບບວ່າສ້ອມແຊມ ໂດຍ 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 ແບບນັ້ນນະ. ດີແລ້ວສະ ຄັນໄດ້ແນວນັ້ນແຮ່ງດີແລ້ວບໍ? ໂດຍ. ແຕ່ວ່າຄັນມັນຊ້າເກີນໄປ ເຮົາກໍບໍ່ຢາກໃຫ້ມັນຊ້ານະ. ແມ່ນ ຢາກອັນ ແມ່ນ ຢາກໃຫ້ມັນ ແມ່ນຄວາມບ່າວໄລວ່າ ຄືວ່າ ຄັນຢູ່ໃນທັງເສົາ ທັງໄມ້ເຄື່ອງໄມ້ຫຍັງ ຈະວ່າຢູ່ໃນປະມານ 7-8 ມື້ນີ້ ໂອເຄ ໄດ້. ຄັນໄດ້ຮັບທິດສອງທິດໄປແລ້ວກະ ເຮົາຮູ້ສຶກວ່າມັນຊ້າເກີນໄປ ໂດຍ ຫັ້ນນະ. ແມ່ນ. ມັນຕ້ອງໃຊ້ເວລາ. ແມ່ນ. ຈອດລົດຕັນທາງແລ້ວບໍ່? ອໍ ໄປໄດ້ ໄດ້ຢູ່ບໍ່? ໄດ້. ໂອ້ຍ ຈອດລົດຕັນທາງເຈົ້າແຫຼະເນາະ. ອໍ ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ມີທາງ. ເພິ່ນ ເรีຍກວ່າເພິ່ນຊິຮ້າຍໄປຈັກ. ບໍ່ ບໍ່ຮ້າຍບໍ່? ເຫັນວ່າ ຫ່ານ ລາວຮ້າຍໄປຈັກ. ບໍ່ ແບບນັ້ນທຳມະຊາດ. ແບບນັ້ນບໍ່? ໂດຍ. ຢ່າວ່າລາວຮ້າຍເນາະ. ບໍ່ໄດ້. ງານບໍ່ເປັນຫຍັງ. ຢ້ານນະເຮົາ. ບໍ່ເປັນຫຍັງ. ເອົາ ຄັນໄດ້ແນວນັ້ນກະໃຫ້ເຈົ້າດຳເນີນການໂລດແຫຼະອ້າຍ ມີແຕ່ວ່າ ໂດຍ ໄມ້ກະ ເຮົາກະຂໍເພິ່ນຕາງຊື້ ໂດຍ ກະຊື້ຕາງຂໍຫັ້ນແຫຼະເນາະ. ໂດຍ. ຕົ້ນລະ 200,000 ໂດຍ ຕົ້ນລະແສນກໍວ່າກັນໄປເນາະ. ຄັນບ່າວໄລວ່າຈັ່ງຊັ້ນກໍມື້ແລງກໍດຳເນີນການຕໍ່ ວ່າຊິໄປ ໂດຍ ເຮົາກໍບໍ່ໄດ້ເອົານຳເພິ່ນຊື່ໆດອກ. ໂດຍ. ເຮົາກໍຊື້ຕາງຂໍວ່າຊັ້ນຊະ. ແມ່ນ. ຈັ່ງຊັ້ນແຫຼະ ເພາະ ຕອນຂ່າວເວົ້າກັບເພິ່ນ ໂດຍ ມື້ກ່ອນ ມື້ຊືນໜຶ່ງນັ້ນແຫຼະ ເວົ້າວ່າໂຍ ຊື້ກໍແມ່ນ ຂໍກໍແມ່ນ ວ່າຊື້ຕາງຂໍ ຄືວ່າແລ້ວວ່າ ຕົ້ນລະ 40-50 ຕົ້ນລະແສນນີ້ແລ້ວວ່າຊີ້. ໂດຍ. ແຕ່ວ່າຄັນເປັນໄປໄດ້ນະ ເສົານະ ເຮົາຢາກໃຫ້ເຈົ້າຜ່າເປັນຫຼ່ຽມເລີຍ. ໂດຍ. ຄັນໄດ້ໜ້າ 20 ໜ້າ 18 ແຮ່ງດີເນາະ ເພາະວ່າມັນຊິໄດ້ແໜ້ນໜາ. ແມ່ນ. ບໍ່ເຖິງດອກ ບໍ່ໄດ້. ບໍ່ເຖິງບໍ່? ປະມານໜ້າ 18 ນີ້ກະຍາກຄືວ່າ 10 ຢ່າງບໍ່ໄດ້ກະ 15 16 ນີ້ ກະຊິໄດ້ຢູ່ປະມານນີ້. ເພາະວ່າ ເຈົ້າ ໄມ້ແຖວໆນີ້ມັນປະເພດວ່າ ເຈົ້າກໍກະເອົາແລ້ວແນວໃດມັນຊິອັນ ຖຽງເຈົ້າມັນຊິແໜ້ນຊິໜາເນາະ. ແມ່ນ. ຈຸດຫຼັກໆກໍຄືບ່າວວ່າແລ້ວ ເຈົ້າຢາກໄດ້ແບບວ່າ 17 18 ຂຶ້ນໄປຫາ 20 ພຸ້ນແຫຼະ ຄັນມັນໄດ້. ແຕ່ວ່າ ເຈົ້າຫາເອົາ ເຫັນແລ້ວ ແຕ່ວ່າເຮົາວ່າໄມ້ອັນນີ້ນີ້ ຄັນເພິ່ນນັ້ນ ເຈົ້າລອງຕັດລົງເບິ່ງແຫຼະ ຄັນມັນອັນນັ້ນແຫຼະ ຜ່າເອົານຳນີ້ນຳກໍຈັກວ່າໄດ້ບໍ່ຈັກ ເຮົາວ່າ ວ່າຄັກຢູ່. ຫາກສ່ວນມາກນີ້ຄືເວົ້າ ແຖວໆນີ້ເຂົາຕັດນີ້ມີແຕ່ໂກນທັງນັ້ນ. ບໍ່ ຄັນນີ້ໄດ້ໜ້າ 20 ນີ້ ໄດ້ ຄືວ່າຢູ່ ໜ້າ 20 ນະໄດ້. ແມ່ນ. ຄັນໄດ້ຕົ້ນຊ່ຳນີ້ນະ. ແມ່ນ. ເພາະຄັນສົມມຸດວ່າໄມ້ແດງກົມບໍ່ຫຼູດເລີຍ ແລ້ວກະເຮົາບໍ່ຜ່າກໍໄດ້ ແຕ່ນະ ເຮັດເສົາກົມເລີຍກໍງາມ. ແມ່ນ. ເຮົາມາທາສີສາແລັກເອົາ ງາມໄປອີກແບບ ຕົວນັ້ນກະ. ແມ່ນ. ເສົາກົມ ແຕ່ວ່າມັນຕ້ອງຊື່ຕ້ອງຕົງໄດ໋. ໄປຖາມເບິ່ງ. ເອົາ ຄັນຈະວ່າໄມ້ເຄື່ອງໄມ້ຫຍັງ ເຈົ້າຊິດຳເນີນການເອງເລີຍກະໂອເຄ. ກໍເບິ່ງນີ້ແຫຼະ ຄັນວ່າໄດ້ ຄັນແນວໃດກະເຈົ້າກໍໃຫ້ຄຳຕອບເຮົາມື້ອື່ນ. ໂດຍ. ແຕ່ວ່າເສົານະ ຈັ່ງໃດກໍໃຫ້ໄດ້ເດີ ເພາະວ່າເຮົາໄປຖາມໃນຮ້ານລະມັນບໍ່ມີ. ໂດຍ. ໄປຖາມໃນຮ້ານນະມັນບໍ່ມີ. ໂດຍ. ແລະ ຫາກແຕ່ວ່າ ຄະລະວ່າໄດ້ໄປມື້ແລງນີ້ກະ ເປັນມື້ອື່ນນີ້ກະ ມັນກະຊິໄດ້ໄປເບິ່ງໄມ້ຄືວ່າແຫຼະ ເພາະວ່າຈຸດທີ່ວ່າໄມ້ຂອງລາວນີ້ກໍ ໄກ ໄກບໍ່? ໄກ ໄກເຕີບ. ເຈົ້າກໍໄປເບິ່ງ ເຈົ້າໄປເບິ່ງແລ້ວກະແນວໃດກະບອກເຮົາເດີ. ໂດຍ. ຄັນໄມ້ ພວກໄມ້ເຄື່ອງໄມ້ຫຍັງມັນບໍ່ມີແລ້ວກະ ຈັ່ງໃດກໍໃຫ້ໄດ້ເສົາຫັ້ນແຫຼະ ເພາະວ່າເສົານະ ພາະວ່າຊຸມເຮົາເຮັດເຮືອນແຕ່ລະຫຼັງນີ້ ຊຸມເຮົາສັ່ງໃຫ້ເພິ່ນຜ່າມາເລີຍເດ້. ໂດຍ. ເປັນພວກເສົານະ ແບບຢູ່ໃນຮ້ານນະມັນບໍ່ມີ. ແມ່ນ. ເພາະວ່າຢູ່ພະລານນີ້ມັນດີແບບໜຶ່ງ ມັນມີຄົນທີ່ເພິ່ນຜ່າຂາຍໂດຍສະເພາະ. ຢູ່ພີ້ບໍ່ມີບໍ່? ບໍ່ມີ. ບໍ່ມີເນາະ. ໂອ້ຍ ມີກໍໄກ ໂອ້ຍ ເຈົ້າສັ່ງສົມມຸດເນາະ ໄກອີ່ຫຼີ ໝູດໄມ້ລົງມາສາຍເໜືອແຕ່ກະຕ້ອງ ໄປນີ້ເບິດມື້ເຊົ້າຄ່ຳ ແຕ່ບ້ານໄປຫາກະຕ້ອງ. ເລື່ອງຄວາມໄກ. ແຕ່ວ່າສັ່ງນີ້ບໍ່ທັນການ ບໍ່ໄດ້. ປະເພດວ່າເຮົາຢາກເຮັດກະທັນຫັນແບບຊີ້ ບໍ່ໄດ້. ໄກເກີນ. ແລະມີແຕ່ວ່າເຈົ້າກະຄືຊິໄດ້ຢູ່ດອກເນາະ. ເອີ ເສົານີ້ຄືຊິໄດ້ຢູ່. ເອົາ ລອງໄປເບິ່ງເດີມື້ອື່ນເດີ. ໂດຍ. ເຈົ້າກໍເລັ່ງເອົາແຫຼະ ຢາກຢູ່ຖຽງເຮືອນຊານງາມກະ ແມ່ນແຫຼະ. ຄັນຊິເວົ້າວ່າເຮືອນກໍແມ່ນເດ້. ໂດຍ. ເຮືອນຫຼັງໜຶ່ງກໍແມ່ນຢູ່ນີ້ກະ ໂດຍ. ກະຊິພະຍາຍາມເຮັດໃຫ້ມັນດີທີ່ສຸດເນາະ ແມ່ນ ຢູ່ນີ້. ໂດຍ. ຄວາມຈິງ ຈຸດຫຼັກໆກະແຕ່ວ່າບໍ່ໄດ້ຢາກໄດ້ໃຫຍ່ປານໃດ ແຕ່ວ່າ ເພາະວ່າຢາກປະຢັດງົບແດ່ວ່າໄລ. ເຮົາຊິໃຫ້ ກະວ່າ ເຮົາຊິໃຫ້ ເຮົາຊິເຮັດໃຫ້ແຕ່ເສົາຫົກຕົ້ນ. ໂດຍ. ຄັນສີ່ຕົ້ນນີ້ມັນກໍບໍ່ງາມ. ໂອ້ຍ ສີ່ຕົ້ນໜຶ່ງກໍຄືວ່າແຫຼະ ເປັນໄປບໍ່ໄດ້ເດີ. ຄັນສີ່ຕົ້ນກໍເຊແຕ່ເຊະແບບນີ້ໂລດແຫຼະນີ້. ຫົກຕົ້ນເນາະ. ເອົາຈັກ 5 ຄູນ 4 ນີ້ ໂອເຄເນາະ. ໂດຍ. ງາມ ພໍດີງາມ ພໍດີຢູ່ຄັກ. ຫຼືວ່າ 5 ຄູນ 6 ບໍ່? ເອີ ປະມານຄ່າວໆນີ້ແຫຼະ. ບາງເທື່ອກະເອົາ 4 ຄູນ 5 5 ຄູນ 4 ນີ້ແຫຼະ. ເອີ ເອົາ 4 ຄູນ 5 ນີ້ກໍງາມ. ແມ່ນ. 4 ຄູນ 5 ເຈົ້າຢາກໄດ້ຊົງແບບໃດ? ຊົງໄອ້ມຸງ ຊົງຈົວແນວນີ້ບໍ່? ມຸງນະ ຫຼືວ່າຊົງແນວໃດ? ແຕ່ວ່າຄັນຊິເວົ້າສະຫຼາກຄິດ ແຕ່ວ່າກະບໍ່ແມ່ນຊ່າງເນາະ ຄັນຊິເວົ້າກະ ແຕ່ວ່າຄິດໃນໃຈວ່າໂຕເຮັດຊົງນີ້ນີ້ ໂມເດີນນີ້ ອາດຈະວ່າຊິເສົາມັນກະຊິເພີ່ມຂຶ້ນໄປ. ໂດຍ. ເອີ ແຕ່ເຄື່ອງມັນກະຊິຫຼຸດລົງໄປ ກະວ່ານະ. ແມ່ນໆ ຊົງໂມເດີນນີ້ກະເສົາຫົກຕົ້ນກະເຮັດໄດ້ຄືກັນ ຊຸມເຮົາເຮັດມາລະ. ໂດຍ. ເສົາຫົກຕົ້ນກໍໄດ້ ແຕ່ວ່າຫົກຕົ້ນນີ້ບາງເທື່ອກໍອາດຈະວ່າ ແຕ່ມີຊານອອກໄປບໍ່? ແມ່ນ. ບໍ່ໄດ້ ຫຼືວ່າ ຫຼືໂລໂຈນຢູ່ເລີຍ? ບໍ່ໄດ້ໂລໂຈນແລ້ວ ໂມເດີນ ເຫັນບໍ່? ອັນມັນກໍຢູ່ໃນນີ້ແຫຼະ ຢູ່ໃນນີ້ມັນກໍຍື່ນລົງມານີ້ອີກ. ນີ້ ໝ່ອງນອນເຈົ້ານີ້ມັນມີຢູ່ສີ່ຕົ້ນ ແຕ່ຍື່ນອອກມາກໍສອງຕົ້ນ ເປັນຫົກ. ໂດຍ. ຊຸມເຮົາເຮັດແລ້ວ ເຮັດຢູ່ ເຮັດໃຫ້ແມ່ຕູ້ໄອ້ 7 ປີຢູ່ພະລານ. ໂດຍ. ງາມຄືກັນ. ໂດຍ. ນັ້ນແຫຼະຄວາມຝັນວ່າ ຢາກຊົງໂມເດີນເນາະ. ໂດຍ. ຊົງໂມເດີນ ປະຢັດງົບ ຄືວ່າ ຖ້າຊິເຮັດຊົງອື່ນຂຶ້ນໄປນີ້ກະເປັນຕົ້ນທຶນຫຼາຍ. ແມ່ນ ມັນກະໃຊ້ໄມ້ຫຼາຍຢູ່. ນັ້ນແຫຼະ. ໂດຍ ໂດຍ. ແຕ່ຊົງນີ້ຄືວ່າຊິຕົ້ນທຶນກະຫຼຸດໄປແດ່. ຄວາມຄິດ ແຕ່ວ່າສິ່ງທີ່ວ່າທີ່ເຫຼືອກະຄືວ່າໄປແລ້ວເນາະ ຢາກວ່າສ້ອມແຊມທີ່ເຮືອນ. ໂອເຄ ດຽວມັນເຫຼືອນີ້ ດຽວເລື່ອງນັ້ນດຽວຈັ່ງວ່າກັນທີຫຼັງເນາະ. ໂດຍ. ເອົາໝ່ອງນີ້ໃຫ້ ໂດຍ ແລ້ວກ່ອນ. ໂດຍ. ເອົາໃຫ້ໝ່ອງນີ້ໃຫ້ສຳເລັດກ່ອນເນາະ. ໂດຍ. ເຈົ້າມີສຽມບໍ່? ມີ. ລະວ່າເຫັນອັນກົບແລ່ນເຂົ້າຮູມື້ກີ້ນີ້ ໄປຂຸດໄປ ໃຫ້ບໍ່? ໄປເບິ່ງນຳກັນ. ເອົາອີ່ຫຼີໃດ໋. ເອົາລູກ. ເອີ ເອົາອີ່ ເຮົາເຫັນກົບຕົກນີ້ຢູ່. ມາເບິ່ງນຳກັນແມ່. ເອົາອີ່ ເອົາ ເຮົາເຫັນອີ່ຫຼີໃດ໋. ເອີ ເລັກກົບກັບອະໄລ? ຮະ? ເປັນເລັກກົບເດ້. ຈັ່ງວ່ານີ້ແຫຼະ ຈັກເລກຫຍັງແລ້ວ ຖ້າເບິ່ງນຳກັນນີ້. ຂ້ອຍຢ້ານເຈົ້າໄດ້ຖືກເລກກົບຢູ່ນີ້. ມາເບິ່ງນີ້. ເອີ ຢ້ານເລກກົບຢູ່ ເຮົາວ່າ. ຢ້ານໄດ້ອອກເລກກົບຢູ່. ໂອ້ຍ ເອົາ ພີ່ນ້ອງ ແລ່ນເຂົ້າ ເຮົາບໍ່ກ້າຈົກ. ເຈົ້າວ່າມັນອອກໄປແລ້ວບໍ່ຈັກ? ບໍ່ອອກບໍ່? ມານັ່ງຢູ່ນີ້ກິນນີ້ ເຕັ້ນໂຍຍໆເຂົ້າໄປ. ຈັ່ງວ່າແລ້ວນີ້ມັນເຂົ້າຢູ່ນີ້ ນີ້ ເລກອອກໄປແລ້ວວານນີ້. ໃຊ້ຈົກ ບໍ່ລະວັງງູເດ້ ຈົກໄປທຸກທີບເດ້ ລະວັງງູເດີ ເຫັນບໍ່? ຈົກເອົາ ເຫັນບໍ່? ໄປແລ້ວບໍ່ຈັກ. ຮະ? ສຽມເທຍໄປ. ເຫັນບໍ່? ໄອ້ ຍົກຂຶ້ນມາບັດ ເຫັນບໍ່? ມີຖົງຢາງບາດ ອີຫຍັງຫັ້ນນະ? ໂອ້ ນີ້ກົບ. ໂອ້ຍ ຫຍັງຫັ້ນນະ? ເອົາລະແມ່ ເດັກກົບນະຮະ. ໂອ້ ເດັກກົບ ເດັກກົບ ພີ່ນ້ອງເອີຍ. ໂອ້ຍ ຖືກຫຼອກແລ້ວເນາະ. ເອົ້າ ຂອບໃຈ ຂອບໃຈ ເບິ່ງດີໆດູຫາ. ຫຍັບເຂົ້າມາພີ້ລະ. ເບິ່ງດູ ມີເທົ່າໃດຫາ. ນັ່ງໄວ້ໜ້າໃສ່ກ້ອງ. ຫຍັບມາພີ້ກໍໄດ້. ເຈົ້າຢ່າບອກເພິ່ນເດີ ເຮົາຊິຖາມເພິ່ນວ່າມັນມີເທົ່າໃດນີ້. ເທົ່າໃດ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ເຈົ້າເຄີຍໄດ້ຈັບເງິນຫຼາຍປານນີ້ຢູ່ບໍ່? ບໍ່ເຄີຍ. ຮະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ເປັນຄັ້ງແລກບໍ່ນີ້? ໂດຍ. ນີ້ແຫຼະພີ່ນ້ອງເອີຍ ທີ່ບ່າວລາຍເວົ້າວ່າມີແນວມາເຊີໄພນ້ອງເພິ່ນມື້ນີ້ເນາະ. ມີແນວມາເຊີໄພນ້ອງເພິ່ນ. ພໍດີວ່າມີທັງພໍ່ ເບິ່ງກ່ອນ ເບິ່ງກ້ອງກ່ອນ. ໄດ້ຢູ່ ໄດ້ຢູ່ເນາະ. ອັນເຈົ້າຢູ່ແຈນັ້ນກໍໄດ້ອ້າຍ. ເດີ ດຽວລາວເອົາອ່ານເບິ່ງອີກເທື່ອໜຶ່ງກ່ອນ ວ່າເພິ່ນ ນ້ອງພັດໄຊໂທມາ. ໂດຍ ສະບາຍດີນ້ອງ. ຢູ່ໃສ? ຍັງຢູ່ ຍັງຢູ່. ກຳລັງອັນ ແມ່ນ ຖ່າຍຄລິບຢູ່. ສະບາຍດີເດີ. ໂດຍ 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 ໂດຍ. ໂອເຄ ໂອເຄ ຖ້າຢູ່ ນ້ອງອຶ່ງນີ້ແຫຼະ. ໂດຍ ໂດຍ. ໂທມາຖາມຢ້ານມັນເມືອປະ. ໜຶ່ງ ເຮັດວຽກຢູ່ຊຽງວັນ. 1 ລ້ານນີ້ໃຫ້ລູກ ເອົາໄປໃຫ້ລູກສີ່ຜູ້ໄປເຮັດວຽກຢູ່ສະຫວັນ ທີ່ຜົວລາວເປັນໂລກກະເພາະ. ຖຽງນີ້ເນາະ. ທາງບ່າວລາຍໄດ້ໄປມອບໃຫ້ແລ້ວພີ່ນ້ອງເອີຍ. 1 ລ້ານນັ້ນ 1 ລ້ານກີບ ເອົາໃຫ້ນ້ອງອຶ່ງ ນ້ອງຕັນ 1 ລ້ານ ນ້ອງອຶ່ງ ນ້ອງຕັນ 1 ລ້ານເນາະ. ແລ້ວກະທາງພໍ່ເພິ່ນກະໃຫ້ບ່າວລາຍໃສ່ນ້ຳມູກນ້ຳມັນຢູ່ ກະ 1 ລ້ານຄືກັນພີ່ນ້ອງເອີຍ. ສ່ວນທີ່ເຫຼືອ ທີ່ບ່າວລາຍມາແຈ້ງ 10 ລ້ານນັ້ນກະແມ່ນງົບສົມທົບອັນນີ້ແຫຼະເນາະ ເປັນພໍ່ບຸນທົງຄືເກົ່າຫັ້ນແຫຼະເນາະ. ເອົາໃຫ້ຊຸເຈົ້າສອງຄົນນີ້ 1 ລ້ານ ແລ້ວກະຊຸເຈົ້າໄປແບ່ງກັນຄົນລະ 500,000 ເດີ ຫຼືວ່າຊິໃຫ້ພໍ່ແມ່ເກັບໄວ້ກະແລ້ວແຕ່ເຈົ້າ. ໂດຍ ເພາະວ່າທາງພໍ່ເພິ່ນຢາກໃຫ້ເຈົ້າ ຢາກໃຫ້ຊຸເຈົ້າສອງຄົນເດີ. ໂດຍ. ຊຸມເຈົ້າຊິເອົາໄປຊື້ເສື້ອຜ້າງາມໆ ຊື້ແນວຢາກແນວກິນ ຊຸມເຈົ້າຢາກຫຍັງເອົາໄປຊື້ເດີ. ໂດຍ. ຫຼືວ່າຊິເກັບໄວ້ ເກັບໄວ້ໃນຊື້ສິ່ງທີ່ຢາກໄດ້ກະເກັບເດີ. ໂດຍ. ໂດຍ. 1 ລ້ານ ແລ້ວກະ ຊຸມເຈົ້າແບ່ງ ຄັນແບ່ງກະແບ່ງກັນຄົນລະ 500,000 ເດີ. ໂດຍ. ໂດຍ. ເຄີຍໄດ້ຫຼາຍປານນີ້ຢູ່ບໍ່ແຕ່ລະເທື່ອ? ບໍ່ເຄີຍ. ອັນທາງພໍ່ແມ່ໃຫ້ໄປໂຮງຮຽນແຕ່ລະເທື່ອ ຫຼືວ່າໄປບຸນໄປສິນ ພໍ່ແມ່ໃຫ້ເທົ່າໃດ? 50. 50. ໂດຍ. ຊື້ຫຍັງກິນໄດ້ແດ່ 50 ພັນ? ຊື້ລູກຊີ້ນ. ຊື້ລູກຊີ້ນ. ໂດຍ. ໂດຍ. ຊື້ຂະໜົມ. ຊື້ລູກຊີ້ນ ຊື້ຂະໜົມເນາະ. ເອົາ ນີ້ເດີ ເງິນທາງພໍ່ບຸນທົງເດີ. ໂດຍ. ມອບໃຫ້ຊຸມເຈົ້າ 1 ລ້ານກີບເນາະ. ໂດຍ. ເອົາ ຮັບໄປເດີ. ຂອບໃຈ. ໂດຍ. ຮັບໄວ້ ເອົາໄປເຮັດ ເອົາໄປຊື້ສິ່ງທີ່ເຈົ້າຢາກຊື້ຫັ້ນແຫຼະເນາະ. ທັງພໍ່ເພິ່ນກະເອົາມາໃຫ້ ເອົາມາມອບໃຫ້ເນາະ. ເອົາມາມອບໃຫ້ຊຸມເຈົ້າສອງຄົນ ຫຼືວ່າຊິໃຫ້ທັງພໍ່ກັບແມ່ເກັບໄວ້ກະແລ້ວແຕ່ເນາະ. ບໍ່ເປັນຫຍັງ. ໄດ້ແລ້ວຊິເອົາໄປຊື້ຫຍັງ ຖາມແດ່. ເອົາ ຖາມກ່ອນ. ໄປຊື້ເສື້ອຜ້າ. ຊື້ເສື້ອຜ້າ. ໂດຍ. ໂດຍ. ຊື້ສົ້ງຂາຍາວມາໃສ່ເດີ. ໂດຍ. ຄັນຊື້ ຊິໄປຊື້ມື້ໃດ? ບໍ່ຈັກ. ບໍ່ຈັກ. ຫື ໄປຊື້ຕອນໜາວນີ້ແຫຼະບໍ? ເດີ. ໂດຍ. ໂດຍ. ລະບ່າວມາມື້ອື່ນໃຫ້ເຫັນໃສ່ສົ້ງຂາຍາວເດີ ໂອເຄບໍ່? ໂດຍ. ສັນຍາ ໃຫ້ເຫັນເດີ. ໂດຍ. ຄັນມາບໍ່ເຫັນແຫຼະ ຊິເຮັດແນວໃດ? ຄັນບໍ່ເຫັນໃສ່ສົ້ງຂາຍາວ ຊິໃຫ້ເຮັດແນວໃດ? ຊິໃຫ້ລົງໂທດແນວໃດ? ຮະ? ນຸ່ງ. ຮະ? ບໍ່ແລ້ວ ມາບໍ່ເຫັນໃສ່ສົ້ງຂາຍາວ ເຈົ້າບໍ່ໄປຊື້ສົ້ງຂາຍາວມາໃສ່ນີ້ ໃຫ້ລົງໂທດແນວໃດ? ລົງໂທດເອົາເງິນຄືນກໍໄດ້. ລົງໂທດເອົາເງິນຄືນກໍໄດ້. ໂດຍ. ໂດຍ. ໂອເຄ ໂອເຄເດີ. ໂດຍ. ຈະເວົ້າເອງໄດ໋. ໂດຍ. ອັນນີ້ກໍຄືກັນເດີ. ໂດຍ. ໃຫ້ເຫັນໃສ່ສົ້ງຂາຍາວເດີ. ໂດຍ. ເພາະວ່ານ້ອງເພິ່ນໃສ່ສົ້ງຂາສັ້ນ ພີ່ນ້ອງ ມາແຕ່ລະເທື່ອເຫັນໃສ່ແຕ່ ຊິເອີ້ນວ່າສົ້ງຕົວເກົ່າກໍໄດ້ເນາະ ໃສ່ແຕ່ສົ້ງຕົວເກົ່າ ພີ່ນ້ອງເອີຍ. ເອົາໄດ້ແລ້ວກໍເອົາໄປຊື້ເດີ ສ່ວນທີ່ເຫຼືອກະ ເຈົ້າຊິຊື້ຫຍັງ ຫຼືວ່າໃຫ້ແມ່ເກັບກະແລ້ວແຕ່ເນາະ. ໂດຍ. ໂດຍ. ແຕ່ທີ່ບ່າວໄລຢາກໃຫ້ຊື້ຫຼັກໆຕອນນີ້ກະສົ້ງຂາຍາວເດີ. ໂດຍ. ໂດຍ. ນີ້ແຫຼະ ໃສ່ແນວນີ້ມັນກະສະບາຍ ມັນກະບໍ່ໜາວ. ອັນນີ້ ບໍ່ໄຫວເດ້ ໜາວເດີ. ໂດຍ. ໂດຍ. ເອົາ ຈະມີແຕ່ຢາກໃຫ້ນ້ອງທັງສອງຂອບບຸນຂອບຄຸນທາງພໍ່ບຸນທົງເພິ່ນແດ່ເດີ. ຂອບບຸນຂອບຄຸນເດີພໍ່ບຸນທົງ. ຍົກມືຂຶ້ນເດີພໍ່ກັບແມ່. ໃຫ້ຢູ່ດີມີແຮງ ສົມປາດຖະໜາ ຊ່ອຍນ້ອງອຶ່ງນ້ອງຕັນ ໃຫ້ເຈົ້າລ່ຳລວຍ ໄປໃສມາໃສກໍມີແຕ່ຄົນຮັກຄົນແພງ. ສາທຸ. ສາທຸເນາະ. ເອົາ ຢາກເຫັນທາງແມ່ເພິ່ນອວຍພອນເບິ່ງເດ້ເນາະ ຄືຊິໄດ້ ຄືຊິມ່ວນຈ້ອຍໆເນາະ. ເອົາ ອວຍພອນພໍ່ເພິ່ນເບິ່ງດູແມ່. ແມ່ພໍ່ເອີຍ ອັນນີ້ເຈົ້າບຸນທົງນີ້ແຫຼະວ່າ ມາຊ່ອຍເຫຼືອນ້ອງອຶ່ງນ້ອງຕັນນີ້ແຫຼະ ໃຫ້ເຈົ້າຢູ່ດີມີແຮງເດີ ແມ່ມີຄວາມສຸກ. ເອົາຊິຖາມແມ່ກໍວ່າເປັນໄດ້ ໃຫ້ຢູ່ດີມີແຮງເດີແມ່ເດີ ໃຫ້ໝັ້ນໃຫ້ຍືນໄດ້. ພໍ່ ພໍ່ເອີຍ ໃຫ້ໝັ້ນໃຫ້ຍືນໄດ້. ໂດຍ ນ້ອງອຶ່ງນ້ອງຕັນນີ້ແຫຼະ. ໂດຍ. ຢູ່ດີມີແຮງ ໃຫ້ຄ້ຳໃຫ້ຊູ ບຸນຊູເຈົ້າຂຶ້ນສູງໆເດີແມ່ເດີ. ໂດຍ ສາທຸເນາະ. ເອົາ ທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ພໍ່ບຸນຄົງເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ບຸນຄົງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດ ກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເ ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ ຢູ່ເປັນລົ້ມໂພລົ້ມໄຊ ໃຫ້ລູກໃຫ້ຫຼານໄປດົນໆ ເດີພໍ່ເດີ ສາທຸເນາະ. ໄປຊະ ມັນຄ່ຳມັນມືດແລ້ວເນາະ ພີ່ນ້ອງເອີຍ. ທາງບ່າວໄລກະຊິໄດ້ເດີນທາງ ໂດຍ ກັບກ່ອນບາດນີ້ເນາະ. ໂດຍ ພຸ້ນແຫຼະ ມື້ອື່ນພຸ້ນແຫຼະ ຊິມາຟັງຄຳຕອບຈາກ ໂດຍ ອ້າຍເດີ ໂດຍ ວ່າໄດ້ຫຼືບໍ່ໄດ້ເນາະ. ໂດຍ ແຕ່ວ່າທາງອ້າຍເພິ່ນວ່າ ຢາກມາເປັນໄມ້ໂຄງໄມ້ເຄື່ອງນີ້ກະ ອ້າຍເພິ່ນວ່າຄັນມີເປັນຕົ້ນ ອ້າຍເພິ່ນຢາກຜ່າເອງເນາະ. ຖາມອ້າຍເພິ່ນວ່າ ຄັນຢ່າງຊ້າກະ 7-8 ມື້ເນາະ. ໂດຍ ໃຫ້ໄດ້ເປັນນ້ຳມົກນ້ຳມັນ ດຽວເຮົາຊື້ມາໃຫ້. ໂດຍ ນ້ຳມັນ ແລ້ວກໍ 2 ທີເນາະ. ໂດຍ ແລ້ວກໍດິນດຳເນາະ. ໂດຍ ໂອເຄ ດຽວຄັນໄດ້ແລ້ວເຈົ້າກໍບອກເຮົາ ດຽວເຮົາຊື້ມາໃຫ້ຕົວນະ. ດຽວເຮົາຈັດການໃຫ້ເດີ. ໂດຍ ໄປຊະພີ່ນ້ອງ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ບ່າວໄລ ນ້ອງຕັນ ນ້ອງເອິງ ແລ້ວກະທັງເອື້ອຍກັບອ້າຍເນາະ ຈັກເພິ່ນຊື່ຈັ່ງໃດລະ ຊື່ ໃນການ ໂອເຄເນາະ ລ່ຳລາເດີ ພີ່ນ້ອງເດີ ສະບາຍດີເດີເນາະ. ໄປພີ່ນ້ອງເອີຍ.